CV ກັບ cover letter ສອງອັນນີ້ມັນຕ່າງກັນແນວໃດ? Cover letter ອີກເທື່ອໜຶ່ງກໍຄືໝາຍຄວາມວ່າເປັນການສະຫຼຸບ ຄົນອື່ນ ຫຼືວ່າທີ່ເຂົາເອີ້ນວ່າຜູ້ຊ່ຽວຊານສະໝັກວຽກບໍ recruiter ບໍ ກໍແລ້ວແຕ່ເນາະ ເປັນຄົນຂຽນ CV ໃຫ້ ແລະ ເຮົາມາສະໝັກ. ມີຄິດແນວໃດກັບວິທີການນີ້? ວ່າຖ້າສົມມຸດວ່າ candidate ຜູ້ນີ້ ລາວສາມາດຜິດສັນຍາກັບຈ້າງງານຂອງລາວໃນປັດຈຸບັນນີ້ໄດ້ ເພື່ອມາຫາເຮົາ ຖ້າສົມມຸດລາວໄດ້ offer ທີ່ດີກວ່າເຮົາ ລາວຊິບໍ່ໄປມື້ອື່ນມື້ຮືເລີຍບໍ? ຫຼືວ່າລາວຫາວ່າເຂົ້າມາໃໝ່ ລາວຄືໄດ້ເງິນເດືອນຫຼາຍກວ່າຂ້ອຍ ຂ້ອຍຢູ່ຕັ້ງດົນ ຂ້ອຍຄືບໍ່ໄດ້ສ່ຳລາວ? ສ່ວນຫຼາຍແລ້ວ line manager ຈະຫາຄົນທີ່ເຂົ້າກັບເຂົາເຈົ້າໄດ້. ໃນທັກສະທີ່ໃກ້ຄຽງກັນນີ້ ຕົວແປສຳຄັນຈະແມ່ນ soft skill. ຂ້ອຍຢາກໄດ້ຜູ້ນີ້ຫຼາຍກວ່າ. ຍ້ອນຫຍັງ? ຍ້ອນວ່າຂ້ອຍຮູ້ສຶກວ່າລາວຍິ້ມໃຫ້ຂ້ອຍ. ສະບາຍດີວິ. ສະບາຍດີຊ້ຳ. ເປັນຈັ່ງໃດ ກິນກາເຟແຊບບໍ່ຮ້ານນີ້? ຈະແຊບກວ່ານີ້ ທ່ານບໍ່ລ້ຽງ. ເລື່ອງລ້ຽງວ່າກັນທີຫຼັງ. ໂອ້ ເນາະ ສະບາຍດີທຸກຄົນເນາະ ຂ້າພະເຈົ້າ ກັນຊາມ ລັດຖະຍອດ ທິຕິວໍລະດາ ບຸບຜາ ເນາະ ພວກເຮົາມາພົບກັນໃນເອພິໂສດໂຕໃໝ່ ລາຍການໃໝ່ ຈະເປັນວຽກໃໝ່ເນາະ ພວກເຮົາສອງຄົນຈະມາລົມກັນເລື່ອງວຽກ HR ເນາະ ໝາຍເຖິງ Human Resource ຫຼືວ່າວຽກບຸກຄະລາກອນເນາະ ເຊິ່ງເປັນວຽກທີ່ຫຼາຍໆຄົນກໍຍັງບໍ່ເຂົ້າໃຈວ່າ HR ນີ້ແຕ່ລະມື້ແຕ່ລະວັນເຮັດຫຍັງແດ່ ມີວຽກຫຍັງແດ່ ພົບບັນຫາຫຍັງແດ່ ບັນຫາກັບຫົວໜ້າ ບັນຫາກັບທີມງານ ບັນຫາກັບຄູ່ຄ້າບໍ ບັນຫາກັບພະນັກງານໃນຫ້ອງການຫຍັງຕ່າງໆ ທັງວຽກເອກະສານ ວຽກສະໝັກງານ ວຽກເງິນດຳເງິນເດືອນຫຍັງຕ່າງໆເນາະ. ໂອ້ ຄັນຊິວ່າແລ້ວ HR ເປັນພວກມີບັນຫາຫຼາຍເນາະ. HR ເປັນພວກມີບັນຫາ ແຕ່ HR ບໍ່ແມ່ນບັນຫາເດີ ເອົາເຂົ້າໃຈດີໆເນາະ. ອາຈານບີເອງເນາະ ກໍເປັນຜູ້ທີ່ຢູ່ໃນວົງການ HR ມາຫຼາຍປີ 10 ກວ່າປີໄດ້ເນາະ. 15 15 ປີນີ້ແລ້ວເນາະ. ກໍຊິມີເລື່ອງຕ່າງໆມາລົມສູ່ກັນຟັງໃນມຸມມອງຂອງ HR ບໍ່ວ່າຈະເປັນການສະໝັກວຽກ ການຄັດເລືອກຄົນ ການລົມກັບ line manager ຂອງຕົວເອງເນາະ ການຄັດເລືອກຄົນທີ່ໃຫ້ຖືກກັບບໍລິສັດ ຖືກກັບຄວາມຕ້ອງການຂອງຂະແໜງທີ່ເຂົາເຈົ້າຕ້ອງການຫຍັງຕ່າງໆ ທັງ performance review ທັງບັນຫາເລື່ອງການ interview ບັນຫາເລື່ອງການຂໍລາພັກອີ່ຫຍັງຕ່າງໆເນາະ. ເຮົາກໍຈະມີປະເດັນຕ່າງໆເນາະ ແຕ່ກໍຈະມີຫຼາຍໆເອພິໂສດນະ ເຮົາບໍ່ສາມາດເວົ້າທຸກຢ່າງໃນຄລິບດຽວໄດ້ ຫຼືວ່າໃນເວລາດຽວໄດ້ເນາະ. ສະນັ້ນເພື່ອເປັນການເລີ່ມຕົ້ນງ່າຍໆເນາະ ຢາກຖາມອາຈານບີເອົາແບບງ່າຍໆ ເລີ່ມຕົ້ນເລີຍເນາະ ອັນວ່າ CV ກັບ cover letter ເວລາສະໝັກວຽກນີ້ນະ ສອງອັນນີ້ມັນຕ່າງກັນແນວໃດ? ຫຼືວ່າ HR ຢາກໄດ້ຮູບແບບໃດ? CV ມັນຈະບອກເລື່ອງລາຍລະອຽດຂອງເຮົາ ວ່າເຮົາເຮັດຫຍັງມາແດ່ ເຊັ່ນປະຫວັດຂອງເຮົາ ແຕ່ cover letter ກໍຄືແມ່ນຈະ ທາງ HR ຈະເບິ່ງວ່າເຈົ້າເຂົ້າໃຈແທ້ໆບໍ່ວ່າເນື້ອຫາ ເຊິ່ງວ່າເຈົ້າສະໝັກມາຫັ້ນກັບໂຕຕຳແໜ່ງທີ່ເຂົາເຈົ້າມັນ match ກັນບໍ່ ຊຶ່ງມັນຈະສອນໃຫ້ຮູ້ວ່າຜູ້ທີ່ວ່າສະໝັກມາແທ້ໆ ລາວສະໝັກມາແບບທົ່ວໄປບໍ່ ຫຼືວ່າເຂົ້າໃຈ ແລະ ຕັ້ງໃຈຢາກໄດ້ຕຳແໜ່ງຕົວນີ້ແທ້ໆ. ສົມມຸດວ່າເປັນກຣາຟິກ ສະໝັກໄປເປັນກຣາຟິກແລ້ວ CV ມາຄົບໝົດທຸກສິ່ງທຸກຢ່າງ ທັງຮູບ ທັງລາຍລະອຽດ ວິທີການເຮັດວຽກ ເວລາການເຮັດວຽກ ແຕ່ຂຽນ cover letter ໄປແລ້ວບໍ່ມີບອກວ່າປະສົບການຂອງເຮົາເຮັດຫຍັງມາແດ່ HR ເບິ່ງ cover letter ກໍຊິແມ່ນ ກໍຄືຊິບໍ່ຄືກັນ ຫຼືວ່າເຈົ້າບໍ່ຜ່ານໃນການຄັດເລືອກ ໂຕ cover letter ຫັ້ນແຫຼ້ວ. Cover letter ມັນຈະ ເຂົາເຈົ້າເອີ້ນວ່າໃຫ້ intention ຂອງເຮົາ clear ວ່າເຮົາຢາກເຮັດອີ່ຫຍັງ ເຮົາສາມາດເຮັດຫຍັງໃຫ້ກັບບໍລິສັດນັ້ນໄດ້ເລີຍ. Cover letter ອີກເທື່ອໜຶ່ງກໍຄືໝາຍຄວາມວ່າເປັນການສະຫຼຸບ ບໍ່ຕ້ອງໃຫ້ເຂົາເຈົ້າອ່ານ ແລະ ທັງ CV ບອກ ໂອເຄ ຂ້ອຍສະໝັກອັນນີ້ມາ ຂ້ອຍມີ skill ແບບນີ້ເດີ ແລ້ວຂ້ອຍຄິດວ່າຂ້ອຍ match ກັບສິ່ງທີ່ເຈົ້າກຳລັງຊອກຫາຢູ່ເດີ. ກໍຈະເປັນແບບນັ້ນຫຼາຍກວ່າ. ຖ້າສົ່ງໄປໂດຍ CV ແລ້ວບໍ່ມີ cover letter ທາງຜູ້ employer ຫຼືວ່າທາງ HR ເອງກໍຕ້ອງໄດ້ມານັ່ງອ່ານຄືນອີກເທື່ອໜຶ່ງວ່າເຈົ້າ match ຫຼືບໍ່ match. ບາງເທື່ອບອກໄວ້ຊື່ໆວ່າ ໃນກໍລະນີບອກວ່າ ໂອເຄ ເຮົາເຮັດວຽກປີນີ້ຫາປີນີ້ເດີ ແຕ່ບໍ່ໄດ້ບອກເລື່ອງລາຍລະອຽດວ່າຮັບຜິດຊອບອີ່ຫຍັງແດ່ ມັນກໍຈະເບິ່ງຍາກແຕ່ນັ້ນໜຶ່ງ ເພາະຊື່ຕຳແໜ່ງທຸກມື້ນີ້ມັນຄ່ອນຂ້າງທີ່ຈະບໍ່ໄດ້ຢູ່ໃນຈຸດເຊິ່ງບອກວ່າ ໂອ້ ອັນນີ້ມັນຕ້ອງເຮັດນີ້ຢູ່ແລ້ວ. ຄ້າຍໆຄື business development ຕອນທີ່ business development ກໍຄື business development ກໍຄືແມ່ນຕ້ອງໄດ້ອອກໄປຫາລູກຄ້າ ໄປຊອກຫາໂອກາດໃຫ້ກັບຜູ້ເຊິ່ງວ່າຈ້າງງານຂອງເຮົາ. ແຕ່ທຸກມື້ນີ້ບາງຄົນໃຊ້ business development ກໍຄື manager ຂອງມັນແມ່ນການຂາຍ ເຮົາໄປເຊວຢ່າງດຽວ. ກະ ບໍ່ຈຳເປັນ. ຄັນສົມມຸດເຮົາສົ່ງ cover letter ໄປແລ້ວບອກວ່າເຮົາເຄີຍເຮັດ business development ໂດຍເຊິ່ງວ່າເປັນການ develop ທຸລະກິດ ມັນກໍຈະເກີນໂຕທີ່ວ່າເຂົາເຈົ້າເບິ່ງໃນເລື່ອງຕົວ sale ຢູ່ແລ້ວ. ເຮົາມີໂອກາດທີ່ຈະໄດ້ຕຳແໜ່ງທີ່ດີກວ່າ ໄດ້ pay ທີ່ສູງກວ່າ ທີ່ວ່າເຮົາບໍ່ໄດ້ສົ່ງເປັນ cover letter ໄປ. ສະແດງວ່າ cover letter ນີ້ ມັນໄປຕອບໂຈດຂອງ job description ຫຼືວ່າ TOR ທີ່ປະກາດຮັບສະໝັກວຽກແມ່ນ ແມ່ນລະ. ຄິດວ່າມັນເປັນການຕອບໂຈດ ຊຶ່ງຄ້າຍໆຄິດໃຫ້ຊະວ່າຜູ້ຈ້າງງານເຂົາເຈົ້າປ່ອຍໂຈດມາແລ້ວ ນີ້ຄືສິ່ງທີ່ເຮົາມີ ແລະ ສິ່ງທີ່ເຮົາຕ້ອງການ. ແລ້ວຜູ້ທີ່ວ່າສະໝັກເຂົ້າໄປ ຄືເປັນການໄປຕອບເຂົາເຈົ້າວ່າ ຂ້ອຍມີໜຶ່ງ ມີສອງ ມີສາມ ແລ້ວຂ້ອຍຄິດວ່າມັນ match ກັນກັບສິ່ງທີ່ເຈົ້າກຳລັງຊອກຫາ. ເປັນການສະແດງໂຕທັນທີ ເພື່ອໃຫ້ມັນແຕກຕ່າງຈາກຄົນອື່ນທີ່ເຂົາເຈົ້າສະໝັກໄປນຳ ເພາະເຂົາຈະມີຄູ່ແຂ່ງຄ່ອນຂ້າງທີ່ຈະຫຼາຍ. CV ເຂົາເຈົ້າອາດຈະເຮັດຄືກັນອອກມາກໍມີ ມີທັງຮູບ ມີທັງລາຍລະອຽດທຸກສິ່ງທຸກຢ່າງ ແຕ່ cover letter ມັນຈະຢູ່ບ່ອນທີ່ບອກວ່າ ສຸດທ້າຍມາແລ້ວເຮົາມີຄວາມເຂົ້າໃຈກັບຕຳແໜ່ງຕົວນັ້ນຫຼາຍສ່ຳໃດ ແລ້ວເຮົາສາມາດໂດດເດັ່ນຫຼາຍກວ່າຄົນອື່ນໄດ້ຫຼາຍສ່ຳໃດ ໃນກໍລະນີແບບນີ້. ແຕ່ເລື່ອງເລືອກຮູບໃສ່ນີ້ກະຄ່ອນຂ້າງທີ່ຈະນັ້ນພ້ອມນຳ ເພາະສັງເກດເບິ່ງດີໆ ທຸກມື້ນີ້ຮູບຄ່ອນຂ້າງທີ່ຈະ ແຕ່ງ ແຕ່ງເດ້ AI ບໍ່ແມ່ນແຕ່ AI ຢ່າງດຽວ ນັ່ງຢູ່ຮ້ານເບຍກໍມີ. ໂອ້ ບໍ່ເຖິງຂັ້ນ entertain ຂະໜາດນັ້ນເນາະ. ບໍ່ຄ່ອຍເປັນທາງການປານໃດ ແຕ່ກໍບໍ່ເຖິງຂັ້ນວ່າຕ້ອງໄປຖ່າຍຮູບ 3x4 ໃສ່ ເຮັດໜ້າບູດໆ ຢ່າງດຽວ. ບໍ່ຄວນທີ່ຈະເຮັດແບບນັ້ນເນາະ ແຕ່ຕ້ອງເລືອກທີ່ຮູບທີ່ເໝາະສົມກັບຕຳແໜ່ງທີ່ເຮົາໄປຊອກຫາຢູ່. ຖ້າຄືລົມກັນເມື່ອກີ້ເນາະ ຖ້າເປັນ front ເຮົາກໍເອົາຮູບທີ່ວ່າເຮົາເບິ່ງແລ້ວເຮົາຮູ້ສຶກວ່າມັນ clean present ໄດ້ເນາະ ມີຄົນເບິ່ງແລ້ວສະອາດສະອາດຕາ. ສະແດງວ່າໃນ CV ນີ້ ຄັນຊິເວົ້າແລ້ວໃນສາຍຕາຂອງ HR ເນາະ ເວລາເຮົາເບິ່ງ CV ແລ້ວເຮົາຄັດເລືອກຜູ້ສະໝັກນີ້ນະ ເຮົາມີມຸມມອງແນວໃດກັບການຄັດເລືອກວ່າ CV ໂຕນີ້ຜ່ານ CV ໂຕນີ້ໜ້າຈະບໍ່ຜ່ານ? ໄປຫາ cover letter ໂຕເມື່ອກີ້ນີ້ອີກເທື່ອໜຶ່ງ. ຖ້າສົມມຸດວ່າ cover letter ບໍ່ບອກ ແລ້ວເຮົາຕ້ອງໄດ້ມາເບິ່ງລາຍລະອຽດຂອງ CV ແລ້ວ CV ນີ້ບໍ່ໄດ້ບອກອີ່ຫຍັງຫຼາຍ ນອກເສຍຈາກບອກວ່າຂ້ອຍເຄີຍເຮັດວຽກໂຕນີ້ ຕຳແໜ່ງຊື່ໂຕນີ້ ມັນບໍ່ໄດ້ຕອບໂຈດໃນການ ຊຶ່ງວ່າເຮົາປ່ອຍ job description ອອກໄປ. ການຊຶ່ງວ່າຜ່ານບໍ່ຜ່ານ ຕ້ອງໄດ້ມາ ມັນມີ variable ຫຼາຍອັນ. ຖ້າສົມມຸດວ່າເປັນຕຳແໜ່ງທີ່ມີຄົນສະໝັກເຂົ້າມາຫຼາຍ ໂອກາດທີ່ວ່າເຈົ້າຊິຖືກ drop ມີຄ່ອນຂ້າງທີ່ຈະຫຼາຍ ເພາະວ່າເຈົ້າບໍ່ໄດ້ມີລາຍລະອຽດພຽງພໍ. ແຕ່ຖ້າສົມມຸດວ່າເປັນຕຳແໜ່ງທີ່ຄ່ອນຂ້າງທີ່ຈະສູງແດ່ ແລະ application ຫຼືວ່າຜູ້ສະໝັກເຂົ້າມາຄ່ອນຂ້າງທີ່ຈະໜ້ອຍແດ່ ໃນຖານະຂອງ HR ເອງກໍຕ້ອງໄດ້ຈຳເປັນຕ້ອງໄດ້ຖາມເພີ່ມເຕີມວ່າ ເຈົ້າເຮັດຫຍັງແດ່ ຫຼືບໍ່ເຮັດຫຍັງແດ່. ແຕ່ວ່າຖ້າສົມມຸດວ່າເຮັດຈັ່ງໃດເພື່ອໃຫ້ເຈົ້າຖືກເຊີນໄປ interview ຄວນທີ່ຈະ add ລາຍລະອຽດວ່າເປັນຫຍັງເຈົ້າເໝາະສົມກັບໜ້າທີ່ ຫຼືວ່າຕຳແໜ່ງໂຕນີ້ ເປັນຫຍັງຈຶ່ງຄ່ອຍສົນໃຈໂຕນີ້ ແລ້ວປະສົບການ ຫຼືວ່າ skill ໃນການທີ່ວ່າເຈົ້າເຮັດວຽກມາໂຕໃດ ມັນສາມາດເອົາເຂົ້າໄປໄດ້ແດ່. ອັນນັ້ນຈະຊ່ວຍຫຼາຍກວ່າ. ແລ້ວບັດນີ້ເຮົາຄິດແນວໃດເນາະ ມັນມີກໍລະນີເນາະ ທີ່ເຮົາເຄີຍລົມກັນເນາະ ແມ່ນຂ້ອຍສະໝັກວຽກ ແຕ່ວ່າຂ້ອຍຈ້າງຄົນອື່ນ ຫຼືວ່າທີ່ເຂົາເອີ້ນວ່າຜູ້ຊ່ຽວຊານສະໝັກວຽກບໍ recruiter ບໍ ກໍແລ້ວແຕ່ເນາະ ເປັນຄົນຂຽນ CV ໃຫ້ ເປັນຄົນຮ່າງ cover letter ໃຫ້ ແລະເຮົາມາສະໝັກເນາະ. ໃນມຸມມອງຂອງທີ່ຕາມບີທີ່ເຄີຍເປັນ HR ນີ້ ບີຄິດແນວໃດກັບວິທີການນີ້? ຖ້າເອົາໃນ ຕ້ອງແບ່ງ ແລະຕ້ອງຕອບໃນສອງຍຸກສະໄໝກ່ອນ ສອງຍຸກເນາະ. ແມ່ນ. ຖ້າສົມມຸດເປັນຍຸກພວກເຮົາ ຕອນພວກເຮົາເລີ່ມສະໝັກວຽກໃໝ່ໆ ຕອນຮຽນໜັງສືໃໝ່ໆ ແມ່ນເຮົາຖືກສອນໃຫ້ວ່າເຈົ້າຕ້ອງເຮັດເອງໝົດທຸກສິ່ງທຸກຢ່າງ. ແລ້ວໃນມຸມມອງຂອງ HR ຊຶ່ງວ່າເຄີຍເຮັດມາ ຄືໃນຂອງເຮົາເອງກໍຄືແມ່ນ ເຮົາເບິ່ງແລ້ວມັນເປັນ authenticity ຫຼາຍກວ່າ. ຂ້ອຍກຳລັງສະແດງໂຕຂອງຂ້ອຍເອງ ມີຄວາມຈິງໃຈ ແມ່ນ present ໂຕອອກໄປວ່າຕ້ອງ ແຕ່ວ່າທຸກມື້ນີ້ໂລກມັນກໍປ່ຽນໄປ ຂໍ້ມູນມັນກໍມີເພີ່ມຫຼາຍຂຶ້ນ ມີ service ທີ່ບອກວ່າ ໂອເຄ ຂ້ອຍໄປຂຽນ CV ໃຫ້ເຈົ້າເດີ ຂ້ອຍໄປຂຽນ cover letter ໃຫ້ເຈົ້າໄດ້. ຖາມວ່າຄວນທີ່ຈະໃຊ້ບໍ່ ຫຼືວ່າເຫັນໃນມຸມມອງໃດ? ໃຊ້ໄດ້ ມັນເປັນ resource ອັນໜຶ່ງ ໃຊ້ໄດ້ ແຕ່ເຈົ້າເອງເຈົ້າຕ້ອງທຳຄວາມເຂົ້າໃຈກ່ອນວ່າສິ່ງທີ່ເຈົ້າເອົາໄປໃຫ້ເຂົາເຈົ້າ present ເຈົ້ານັ້ນ ມັນມີຄວາມຈິງສ່ຳໃດ ເຈົ້າສາມາດໄປ back up ໄດ້ບໍ່ວ່າສິ່ງທີ່ເຂົາເຈົ້າຂຽນໄປຫັ້ນ ມັນເປັນຄວາມຈິງ. ເພາະຖ້າສົມມຸດວ່າເຮົາຈັບ CV ມາແລ້ວ ເອົ້າ ກະຈ້ຳ ໂອ້ ເປັນ astronaut ຂຽນມາເປັນ astronaut ມາ ໂອເຄ ຖ້າສົມມຸດຖາມວ່າ ໂອ້ ດວງຈັນຢູ່ຫ່າງໄກໂລກເທົ່າໃດ? ເປັນຫຍັງຈຶ່ງຄ່ອຍຕ້ອງໄປເປັນ astronaut ໄດ້? ແລ້ວຕອນນີ້ກຳລັງອ້າປາກເບິ່ງຫາເຮົາຢູ່ ບໍ່ຮູ້ ມັນຈະເຮັດໃຫ້ເຮົາເສຍໂອກາດຕົວນັ້ນໄປ ເສຍເຄຣດິດໄປ ແມ່ນ ເສຍເຄຣດິດເຮົາພ້ອມ. ຄວາມໝາຍກໍຄື ເຮົາອາດຈະຈ້າງ ຫຼືວ່າຫາຜູ້ອື່ນຂຽນຊ່ວຍໄດ້ ແຕ່ວ່າໃນຂໍ້ມູນທີ່ຂຽນນັ້ນ ມັນຕ້ອງມີຄວາມເປັນຈິງ. ແນະນຳໃຫ້ໃຊ້ resource ທີ່ມີ ອັນນັ້ນ ອັນນີ້ເຮົາຕ້ອງພິຈາລະນາເອົາວ່າເຮົາຈຳເປັນຕ້ອງໄດ້ຈົກເງິນອອກຈາກກະເປົາ ເພາະວ່າໂດຍສ່ວນລວມແລ້ວມັນກໍມີ template ຄ່ອນຂ້າງທີ່ຈະຫຼາຍ. ຖ້າສ່ວນໂຕແລ້ວຄິດວ່າພວກທີ່ວ່າເປັນ service ນັ້ນ ເຂົາເຈົ້າເອົາຂໍ້ມູນຂອງເຮົາໄປລົງໃສ່ template ເພື່ອໃຫ້ມັນເບິ່ງງ່າຍຂຶ້ນ ເພື່ອໃຫ້ທາງ HR ຫຼືວ່າຜູ້ຄັດເລືອກຫັ້ນເບິ່ງໄດ້ງ່າຍຂຶ້ນຊື່ໆ. ສິ່ງທີ່ເຮົາຄວນທີ່ຈະເຮັດກໍຄືແມ່ນຕ້ອງໄດ້ເຂົ້າໃຈກ່ອນວ່າເຮົາສະໝັກໄປຫັ້ນແມ່ນເຮົາເໝາະສົມກັບຕຳແໜ່ງຕົວນັ້ນແທ້ໆບໍ່. ເພາະທີ່ເຮົາເຄີຍລົມກັນ ເຖິງວ່າເຮົາຊິມີ CV ທີ່ງົດງາມ ຖືກ template ມາທຸກສິ່ງທຸກຢ່າງ ແຕ່ເຮົາບໍ່ມີເນື້ອບໍ່ມີໃນ ແລ້ວເຮົາບໍ່ສາມາດທີ່ຈະຕອບເຂົາເຈົ້າໄດ້ວ່າ ອັນນີ້ເປັນສິ່ງທີ່ເຮົາເຮັດມາແທ້ໆເດີ ມັນກໍບໍ່ມີຄວາມໝາຍ. ພໍໄປຈົນຮອດ interview ປຶບ ເມື່ອ HR ຖາມ ແມ່ນ ເຈົ້າບອກຂ້ອຍໄດ້ບໍ່ວ່າເຈົ້າໄປເຮັດຫຍັງແດ່? ຂ້ອຍເຫັນເຈົ້າຂຽນຢູ່ໃນນີ້ວ່າເຈົ້າມີປະສົບການ 10 ປີລະ ເຈົ້າຫາກໍຮຽນຈົບ ມີປະສົບການ 10 ປີຂອງເຈົ້າມາແຕ່ໃສ? ປະສົບການ 10 ປີ ແຕ່ບໍ່ມີເລື່ອງເລົ່າເລີຍ. ແມ່ນ ບໍ່ມີ evidence ເນາະ ຫຼັກຖານ ຂໍ້ມູນຫຼັກຖານພວກນີ້ເນາະ. ພວກ episode ຕໍ່ໄປເນາະ ເຮົາຊິເວົ້າເລື່ອງນີ້ວ່າ interview ຕ່າງໆເນາະ. ແຕ່ວ່າຕອນນີ້ເຮົາເວົ້າເລື່ອງການສະໝັກນີ້ ໄລຍະສະໝັກນີ້ມີຜົນບໍ່ ວ່າເປັນຫຍັງເຮົາຈຶ່ງເລືອກ 1 ອາທິດ 2 ອາທິດ ຫຼືວ່າບາງຕຳແໜ່ງເປັນນຳ line manager ຂອງເຮົາເນາະ ເພາະ HR ຕ້ອງຮັບຜິດຊອບຊ່ວຍ line manager ຕ່າງໆເນາະ ເຂົາເຈົ້າຢາກໄດ້ດ່ວນ ເຂົາເຈົ້າວ່າຕຳແໜ່ງນີ້ອາດຈະເຍີ້ນໆໄປກໍໄດ້ ຍັງບໍ່ດ່ວນເທື່ອເນາະ. ມັນມີ ເຂົາເອີ້ນ leeway ຫຼືວ່າການຕັດສິນໃຈເລື່ອງເວລານີ້ແນວໃດ? ດ້ວຍຄວາມເປັນຈິງແລ້ວ ຖ້າສົມມຸດວ່າເປັນບໍລິສັດທີ່ມີ structure ແທ້ໆ ເຂົາເຈົ້າຈະມີ plan ຂອງປີໜຶ່ງກ່ອນໜ້າ ລ່ວງໜ້າແລ້ວ ເຂົາເຈົ້າເອີ້ນວ່າເປັນ headcount planning. Headcount planning. ແມ່ນລະ headcount planning ກໍຄືແມ່ນເຮົາຊິເພີ່ມຄົນເຂົ້າມາໃນອົງກອນຫຼາຍເຂົ້າມາໃນປີນີ້. ນອກຈາກນັ້ນແລ້ວກໍຄືແມ່ນ HR ໜ້າທີ່ຂອງ HR ຄືນອກຈາກໂຕ addition ແລ້ວ ຕ້ອງເບິ່ງວ່າມີ replacement ພ້ອມ ເພາະຄົນທີ່ເຂົາເຈົ້າຈະອອກໄປ ມັນຕ້ອງໄດ້ເບິ່ງຢູ່ແລ້ວ. ເລື່ອງ leeway ທີ່ຈະບອກຄືແມ່ນ ຖ້າ HR ຮູ້ຈັກ process ຂອງຕົວເອງ ກ່ອນໜ້ານີ້ HR analytics ມັນຈະຊ່ອຍໃນກໍລະນີຕົວນີ້ ຊຶ່ງໝາຍຄວາມວ່າຖ້າສົມມຸດເຮົາມີ template ແລ້ວ ເຂົາເຈົ້າມີເນື້ອໃນທີ່ເຂົາເຈົ້າຢາກໄດ້ແລ້ວ ຮູ້ແລ້ວວ່າ project ມັນຊິເລີ່ມຕອນໃດ ເຮົາກໍຈະມີ leeway ຢູ່ໃນປະມານນັ້ນ. ແຕ່ທີ່ສ່ວນຫຼາຍເຫັນ job ad ທີ່ເຂົາເຈົ້າລົງໄປບອກວ່າທິດໜຶ່ງ 2 ອາທິດເດີ ນັ້ນຄືເປັນການກຳນົດເວລາສະໝັກ ແລ້ວເຂົາເຈົ້າຢາກຮູ້ຊື່ໆວ່າ ຄົນທີ່ຈະສະໝັກເຂົ້າມາຫັ້ນຊິມີຫຼາຍ ຊິມີຫຼາຍບໍ່ ໃນກໍລະນີຕົວນີ້. ແຕ່ test ຕະຫຼາດ ເປັນການ test ຕະຫຼາດ. ບາງຄົນບໍ່ລົງໂຄສະນາຈົນກວ່າວ່າມັນໃກ້ຈະຮອດແລ້ວ ຊຶ່ງມັນກໍຂຶ້ນກັບຕຳແໜ່ງອີກເທື່ອໜຶ່ງ ວ່າຕຳແໜ່ງຕົວນັ້ນໜຶ່ງ ເຮົາຊິເອົາມາ ຫຼືວ່າເປັນຕຳແໜ່ງທີ່ຫາງ່າຍບໍ່ ຫຼືຫາບໍ່ງ່າຍ. ໃນກໍລະນີຂອງພວກບາຣິສຕາປະມານນີ້ ຄິດວ່າບໍ່ຈຳເປັນຕ້ອງມີ experience ເຮົາກໍສາມາດໃຫ້ເວລາມັນຄ່ອນຂ້າງທີ່ຈະແຄບໄດ້ໜ້ອຍໜຶ່ງ. ແຕ່ວ່າສຳລັບຜູ້ໃດເຊິ່ງວ່າເປັນ ເຂົາເຈົ້າເອີ້ນວ່າພວກ entry level ຫຼືວ່າ middle manager ແລ້ວ ເຮົາຄວນທີ່ຈະມີ leeway ຄ່ອນຂ້າງທີ່ຈະຫຼາຍ ເພາະເຮົາ HR ເອງຕ້ອງຄິດວ່າຜູ້ທີ່ເຮັດວຽກຢູ່ແລ້ວ ກ່ອນທີ່ເຂົາເຈົ້າຈະປ່ຽນວຽກມາຫາເຮົາ ເຂົາເຈົ້າມີ notice period ພ້ອມ ຢ່າງເກັ່ງກໍ 45 ມື້ ບໍ່ມີທາງທີ່ວ່າເຂົາເຈົ້າຈະເລີ່ມໄວໄດ້. ອັນນີ້ຕ້ອງເບິ່ງດີໆ ເພາະວ່າສ່ວນຫຼາຍແລ້ວ ຖ້າ HR ຖືກບີບ ເຂົາເຈົ້າຈະບອກວ່າ ເຈົ້າມາຫາຂ້ອຍໄວໆແມ ອັນເຈົ້າຂໍເງິນສ່ຳນີ້ແມ່ນບໍ່? ຖ້າເຈົ້າມາເລີ່ມໄດ້ພາຍໃນອີກ 2 ອາທິດ ຂ້ອຍຈະເພີ່ມໃຫ້ເຈົ້າສ່ຳນີ້. ອັນນີ້ມັນເປັນ ການ negotiate ກັນ. ແມ່ນ ແຕ່ຜູ້ເຊິ່ງວ່າສະໝັກງານມາແນ່ນອນກໍ ໂອ້ ໄດ້ຫຼາຍກວ່າທີ່ເຮົາ expect ໄວ້ນີ້ ໄປ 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 ໄປ. ແຕ່ HR ເອງຕ້ອງຄິດເພື່ອອະນາຄົດວ່າ ຖ້າສົມມຸດວ່າ candidate ຜູ້ນີ້ ລາວສາມາດ ຜິດສັນຍາກັບຜູ້ທີ່ມາຈ້າງງານຂອງລາວໃນປັດຈຸບັນນີ້ໄດ້ ເພື່ອມາຫາເຮົາ. ຖ້າສົມມຸດລາວໄດ້ offer ທີ່ດີກວ່າເຮົາ ລາວຊິບໍ່ໄປມື້ອື່ນມື້ຮືເລີຍບໍ? ແມ່ນ. ອັນນີ້ກໍຕ້ອງໄດ້ເບິ່ງມຸມມອງນັ້ນເດ້. ໃນມຸມມອງໂຕນີ້ເນາະ ກໍຄືເພິ່ນເວົ້າເລື່ອງເຄຣດິດ ຫຼືວ່າ credibility ຂອງຜູ້ສະໝັກເອງວ່າຈະຮັກສາສັນຍາກັບອົງກອນເກົ່າກ່ອນມາຫາເຮົາບໍ່? ຖ້າເຂົາເຈົ້າຮັກສາໂຕໄລຍະ 45 ວັນ ຫຼືວ່າເຮັດຕາມກົດໝາຍ ເຮັດຕາມທີ່ສັນຍາໄວ້ກັບອົງການເກົ່າ ຫຼືວ່າອົງກອນທີ່ເຄີຍເຮັດວຽກເນາະ ແຕ່ວ່າໂອກາດທີ່ເຂົາເຈົ້າຈະເຮັດຕາມສັນຍາກັບອົງກອນທີ່ ກຳລັງ ອົງກອນເຮົາ ແມ່ນ ອົງກອນທີ່ກຳລັງຈະໄປ ກໍຈະມີຫຼາຍ ກໍມີສູງກວ່າ ມີຫຼາຍກວ່າ ຄວາມໝັ້ນໃຈກໍຊິສູງກວ່າ. ແມ່ນລະ. ແຕ່ບອກວ່າຂ້ອຍເລີ່ມມື້ອື່ນມື້ຮືກໍໄດ້ ສະແດງວ່າມັນມີຄຳຖາມຢູ່ໃນໃຈແລ້ວ ແມ່ນ. ມັນມີອັນໃດໜຶ່ງທີ່ບໍ່ບອກເຮົາບໍ່ ແມ່ນລະ. ໃນມຸມມອງຂອງເອຊາກໍຄືແມ່ນວ່າ ຄັນເຈົ້າບໍ່ຕົວະຂ້ອຍວ່າຕອນນີ້ເຈົ້າບໍ່ມີວຽກເຮັດ ຫຼືວ່າເຈົ້າອອກມາໄດ້ເລີຍ ສະແດງວ່າມັນຕ້ອງມີເລື່ອງຫຍັງທີ່ຜິດແຕ່ນັ້ນໜຶ່ງ. ເພາະເຮົາເອງເຮົາກໍຕ້ອງເບິ່ງຄວາມເປັນທຳໃຫ້ກັບທາງນັ້ນ ແລ້ວກໍທາງເຮົາ. ລະເວລາເຮົາເບິ່ງຜູ້ສະໝັກເນາະ ເຮົາຈະບໍ່ເວົ້າຊະຜູ້ຊາຍຜູ້ຍິງອີ່ຫຍັງກໍແລ້ວແຕ່ເນາະ ມັນມີ ເອີ້ນວ່າ internal affair ລະຫວ່າງ HR ກັບ line manager ທີ່ຢາກໄດ້ຄົນຕ່າງໆເນາະ ແບບວ່າມັນມີ preference ຂອງເຂົາເຈົ້າບໍ່ວ່າ ຂ້ອຍຕ້ອງການຄົນປະມານນີ້ ແບບວ່າເປັນຄົນທີ່ບາງເທື່ອເຂົາອາດຈະຢາກໄດ້ຜູ້ຊາຍ ບາງເທື່ອເຂົາອາດຈະຢາກໄດ້ຜູ້ຍິງ ຫຼືວ່າອາຍຸແກ່ກວ່າ ບໍ່ມີພັນທະ ບໍ່ມີລູກ ບໍ່ ອີ່ຫຍັງຕ່າງໆ ພວກນີ້ ໃນເວລາເຮົາເປັນ HR ແລະ ເວລາເຮົາປະຊຸມເພື່ອຈະເລືອກຄົນນີ້ ເຮົາເວົ້າເລື່ອງຫຍັງແດ່ ຫຼືວ່າເຮົາເວົ້າເຖິງຈຸດນີ້ບໍ່ກັບ line manager ຂອງເຮົາພວກນີ້? ທີ່ຈິງແລ້ວ job description ໜ້າຈະເປັນໂຕທີ່ indicate ໄດ້ດີທີ່ສຸດວ່າເຂົາເຈົ້າຕ້ອງການແບບໃດ. ແຕ່ວ່າດ້ວຍຈັນຍາບັນແລ້ວ ເຮົາໃນຖານະຂອງ HR ບໍ່ຄວນທີ່ຈະລະບຸເພດ ບໍ່ຄວນທີ່ຈະລະບຸອາຍຸຢູ່ແລ້ວໃນກໍລະນີແບບນີ້ ເພາະວ່າເຮົາບໍ່ໄດ້ໝາຍຄວາມວ່າຂ້ອຍເປັນຜູ້ຊາຍ ຫຼືເຈົ້າເປັນຜູ້ຍິງແລ້ວຂ້ອຍຊິເຮັດໄດ້ດີກວ່າ ມັນເປັນໄປໄດ້ຍາກ. ເຮົາຊິເອົາສອງອັນມາ combine ກັນເລີຍກໍຍາກ ຫຼືວ່າ ໂອ້ ເພດທີສາມ ຫຼືວ່າເພດທາງເລືອກນີ້ ມີ ຂ້ອຍບໍ່ຢາກເອົາຈັ່ງນະ. ມີ ເຄີຍມີ ເຄີຍມີ ດ້ວຍປະສົບການແລ້ວເຄີຍມີ ຫຼືວ່າລະບຸເລີຍວ່າຂ້ອຍຢາກໄດ້ຜູ້ທີ່ວ່າເປັນເພດທີສາມ. ໂອ້ ແບບນີ້ກໍມີ ມີເລີຍ ມີ ເພາະ ຜູ້ຍິງບໍ່ເອົາ ຜູ້ຊາຍບໍ່ເອົາ ກໍບໍ່ເອົາ ແມ່ນ ເອົາເພດທີສາມເລີຍ ເພາະເຂົາເຈົ້າເລັງເຫັນວ່າມີບຸກຄະລິກທີ່ວ່າສາມາດຟິດກັບເຂົາເຈົ້າ ແລະ ວຽກໄດ້. ແຕ່ອັນນີ້ເຮົາກໍບໍ່ສາມາດທີ່ຈະ guarantee ໄດ້ ເພາະເຮົາບໍ່ສາມາດທີ່ຈະໄປ discriminate ໄດ້ຢູ່ແລ້ວ ບອກວ່າຂ້ອຍຊິເອົາແຕ່ອັນນີ້ເດີ ກໍບໍ່ໄດ້. ແຕ່ເຄີຍມີຖືກຂໍມາຄືກັນ ອາຍຸຕ້ອງບໍ່ເກີນເທົ່ານີ້ ຕ້ອງເປັນເພດນີ້ ແລະ ສຸດທ້າຍຄືແມ່ນເຮົາກໍຕ້ອງໄດ້ຖາມເຂົາເຈົ້າໄປ ຄືວ່າ ແລ້ວເຮົາຊິໄປຫາຢູ່ໃສ ເພາະມັນບໍ່ໄດ້ມີໂຮງຮຽນທີ່ຈະ produce ພວກນີ້ອອກມາເອງເລີຍ ໂຮງຮຽນສອນໄດ້ ສອນການເປັນເພດທີສາມ ມັນບໍ່ມີ ມັນບໍ່ມີເນາະ. ມັນເປັນໄປບໍ່ໄດ້. ໂຕການເລືອກນີ້ກໍສຳຄັນເດ້ເນາະ ເພາະວ່າຄວາມຕ້ອງການຂອງແຕ່ລະ manager ຕົວຢ່າງວ່າ ຄືບີເຄີຍເຮັດນຳອົງກອນໃຫຍ່ໆ ເປັນ group ຫຼືວ່າເປັນ business ທີ່ໃຫຍ່ ແລະ ມີ department ຫຼາຍ ມີທຸລະກິດຫຼາຍຂະແໜງຊີ້ນະ. ບາດນີ້ແຕ່ລະຂະແໜງ ແຕ່ລະທຸລະກິດຢາກໄດ້ຄົນ ບາງເທື່ອຕຳແໜ່ງຄ້າຍໆກັນ ແຕ່ວ່າຄວາມຕ້ອງການບໍ່ຄືກັນ. ແມ່ນ. ພວກນີ້ນີ້ມັນເຮັດໃຫ້ HR ນີ້ຊິວ່າເຈັບຫົວກໍແມ່ນ ເຈັບ ແມ່ນ ເຈັບຫົວຫຼາຍ ເຈັບຫົວ. ແຕ່ດ້ວຍຄວາມເປັນຈິງແລ້ວກໍຄືສິ່ງທີ່ເຮົາເວົ້າຢູ່ນີ້ ມັນເປັນ ເຂົາເອີ້ນວ່າ unconscious bias. ສ່ວນຫຼາຍແລ້ວ line manager ຈະຫາຄົນທີ່ເຂົ້າກັບເຂົາເຈົ້າໄດ້ຫຼາຍກວ່າ ເຈົ້າເອົາຄວາມຮູ້ສຶກມາຕັດສິນຫຼາຍກວ່າ qualification ທັງຫຼາຍ. ຖ້າສົມມຸດວ່າມີຄົນສອງຄົນ CV ຄືກັນ qualification ເທົ່າກັນ ຮຽນໂຮງຮຽນດຽວກັນມາ ແລ້ວສຳພາດມາປຶບ ແລ້ວບອກວ່າຂ້ອຍຢາກໄດ້ຜູ້ນີ້ຫຼາຍກວ່າ ຍ້ອນຫຍັງ? ຍ້ອນວ່າຂ້ອຍຮູ້ສຶກວ່າລາວຍິ້ມໃຫ້ຂ້ອຍຫຼາຍກວ່າ ຂ້ອຍຮູ້ສຶກ ຂ້ອຍຮູ້ສຶກ ນັ້ນກໍ keyword ຕົວນັ້ນ. ໜ້າສົນໃຈ. ແຕ່ມັນເປັນ unconscious ບ່ອນຈັ່ງວ່າ ເຂົາເຈົ້າບໍ່ຮູ້ວ່າເຂົາເຈົ້າກຳລັງ bias ໃສ່ກັບຜູ້ນັ້ນຢູ່. ຂ້ອຍເຮັດວຽກກັບຜູ້ຍິງໄດ້ດີກວ່າ ຂ້ອຍເຮັດວຽກກັບຜູ້ຊາຍໄດ້ດີກວ່າ ຂ້ອຍເຮັດວຽກກັບເພດທີສາມໄດ້ດີກວ່າ ພວກເພດທີສາມເຂົາເຈົ້າບໍ່ຈົ່ມ ກໍຈະປະມານນີ້. ອາດຈະ ມັນເປັນ assumption. ເປັນ assumption ເປັນສິ່ງທີ່ເຮົາຄິດວ່າແມ່ນເປັນຄວາມຮູ້ສຶກ ເຊິ່ງສຸດທ້າຍແລ້ວເຮົາກໍເປັນຄົນເນາະ HR ກໍຄືຄົນ ການເຮັດວຽກນຳຄົນກໍ ຄວາມຮູ້ສຶກໜ້າຈະມີສ່ວນສຳຄັນເວລາເຮັດວຽກ. ແມ່ນເນາະ ມີ ແຕ່ວ່າດ້ວຍຄວາມເປັນຈິງແລ້ວ ມັນຂຶ້ນກັບວ່າການຕັດສິນໃຈ ເຮົາຊິເອົາຂໍ້ມູນຕົວຈິງມາໄດ້ ຫຼືຊິເອົາຄວາມຮູ້ສຶກມາຕັດສິນໃຈໄດ້. ແມ່ນ ພວກນີ້ເຮົາເອີ້ນວ່າຫຍັງເນາະ ເພາະວ່າເຮົາເວົ້າພາສາຊາວບ້ານ ເຮົາເອີ້ນຄວາມຮູ້ສຶກເນາະ ມັນເປັນຄວາມຮູ້ສຶກດີບໍ່ດີນຳຫຍັງຕ່າງໆ ຖ້າພາສາທາງການເຮົາເອີ້ນວ່າພວກ attitude ເນາະ ທັດສະນະຄະຕິຕໍ່ຄາແຣັກເຕີ ຕໍ່ບຸກຄະລິກ ຫຼືວ່າຕໍ່ປະເພດຫຍັງຕ່າງໆ ພວກນີ້ມັນເປັນທັດສະນະຄະຕິຂອງບຸກຄົນຫຼາຍກວ່າບໍ? ຖ້າສົມມຸດວ່າເປັນ theory ແທ້ໆ ເຂົາຈະເອີ້ນວ່າເປັນ halo effect. Halo. ແມ່ນ halo ກໍຄືວົນໆ ເປັນເທວະດາ ເທວະດາຕິ ເຮົາເຫັນຜູ້ໃດດີແລ້ວແມ່ນເຮົາກໍຊິເຫັນຜູ້ນັ້ນເປັນນາງຟ້າ ເປັນເທວະດາໄປຕະຫຼອດ. ຜິດກໍຢ່າ ເຈົ້າ ລາວຍັງດີຢູ່. ແມ່ນ ຈັ່ງໃດລາວກໍຍັງດີຢູ່. ມັນກໍຈະມີ opposite ກັນອີກເທື່ອໜຶ່ງ ສຳລັບຄົນເຊິ່ງວ່າເຮົາເຄີຍໄດ້ຍິນຂ່າວ ຫຼືວ່າໄດ້ຍິນຂ່າວລືມາວ່າລາວບໍ່ດີ ເຮົາກໍຈະເບິ່ງລາວໃນແງ່ບໍ່ດີ negative ໄປກ່ອນ. ກໍຄືມັນຈະເປັນ effect ທີ່ທຸກຄົນຕ້ອງເຈີ. HR ເອງກໍບໍ່ເວັ້ນຄືກັນ ເພາະໃນການເຊິ່ງວ່າ deal ກັບຄົນ ເຮົາບໍ່ໄດ້ deal ກັບເຄື່ອງຈັກ machine ຄົນມັນຕ້ອງມີ emotion ຢູ່ແລ້ວ. ເຂົາເວົ້າບໍ່ໄດ້ເນາະ ໂອ້ ຄອມພິວເຕີນີ້ນິໄສບໍ່ດີນີ້ ຄືຊິເປັນໄປບໍ່ໄດ້. ເວົ້າໄດ້ຢູ່ ແຕ່ຢ່າໄປເວົ້າກັບຜູ້ອື່ນເດີ ດຽວເຂົາເຈົ້າໄດ້ຍິນແລ້ວມັນຊິ ດຽວຕື່ນຊັ້ນນີ້ລະ. ແມ່ນໆ ເນາະ ບາດນີ້ເຮົາກັບມາເລື່ອງການສະໝັກວຽກເນາະ ມັນມີກໍລະນີທີ່ເອີ້ນວ່າຕະຫຼົກແດ່ເນາະ ມີທັງລົງເຟສບຸກ ລົງຕິກຕັອກ ອິນສຕາແກຣມ ຫຍັງຕ່າງໆນານາເນາະ ວ່າຂ້ອຍຢາກໄດ້ຄົນທີ່ມີປະສົບການ ຈົບປະລິນຍາຕີ ແຕ່ວ່າອາຍຸ 22 23 ບໍ່ເກີນ 25 ປີຊີ້ນະ. ແມ່ນ. ມັນເອີ້ນວ່າມັນ conflict of idea ບໍ່ ຫຼືວ່າ ແປວ່າຂ້ອຍຫາກໍຈົບ ປ.ຕີ ກະຊິປະມານ 23 24 ປີເນາະ ຂ້ອຍຊິເອົາປະສົບການມາແຕ່ໃສຮອດ 5 ປີ ເພື່ອມາເຮັດວຽກທີ່ເຈົ້າກຳລັງຊອກ ຫຼືວ່າເຈົ້າຢາກໄດ້ຈັ່ງຊີ້ນະ. ແຕ່ຄົນທີ່ລົງໂຄສະນານັ້ນໄດ້ກໍຄວນທີ່ຈະໄປເຊັກຕົວເອງກ່ອນຄືກັນວ່າຕົວເອງລົງໄປໄດ້ແນວໃດ ໃນຕອນທີ່ເຮົາ 22 ປີ ເຮົາມີປະສົບການຮອດຫັ້ນບໍ່? ບາດນີ້ຄຳວ່າປະສົບການໃນມຸມມອງຂອງ HR ນີ້ ມັນແບ່ງມັນແຍກອອກເນາະ ມີຫຼາຍປະເພດບໍ່ ຫຼືວ່າແນວໃດ? ປະສົບການ ເຮົາອາດຈະເວົ້າເລື່ອງປີການ ປີການ ຫຼືວ່າເຮົາອາດຈະເວົ້າເລື່ອງການເຊິ່ງວ່າໄດ້ລົງມືເຮັດຕົວຈິງ. ຖ້າສົມມຸດວ່າເປັນປະສົບການແທ້ໆ ກໍຄວນທີ່ຈະເປັນການລົງມືເຮັດຕົວຈິງ ໄດ້ມີປະສົບການຜ່ານມາແລ້ວ. ປະສົບການກໍຄືເຈົ້າໄດ້ເຮັດວຽກໂຕນັ້ນ ຫຼືວຽກທີ່ໃກ້ໆຄຽງກັນຕົວຈິງ. ແມ່ນ ຊຶ່ງໝາຍຄວາມວ່າເຄີຍປະສົບໄພມາກ່ອນ ໄພມາກ່ອນ. ຜູ້ໃດທີ່ວ່າເຄີຍປະສົບໄພມາກ່ອນ ແມ່ນຈຶ່ງຄ່ອຍເອີ້ນວ່າປະສົບການແທ້ໆ. Volunteer ຫຼືວ່າເຮັດອາສາສະໝັກຊ່ວຍເຫຼືອພວກນີ້ເຂົ້າ in ບໍ່? ເຂົ້າໄດ້ ເຂົ້າໄດ້ເນາະ ເຂົ້າໄດ້ ຖືວ່າແມ່ນ as long ຫຼືວ່າຖ້າສົມມຸດເຈົ້າໄດ້ລົງມືຕົວຈິງແທ້ໆ ໄດ້ຈັບ ໄດ້ເຮັດເອງ ໄດ້ຈັບໄດ້ບາດ ບໍ່ແມ່ນແຄ່ບອກວ່າ ໂອເຄ ຂ້ອຍເປັນສ່ວນໜຶ່ງຂອງທີມ ທີມໂປຣເຈັກ ຂ້ອຍບໍ່ໄດ້ເຮັດຫຍັງຫຼາຍ ແຕ່ຂ້ອຍກໍໄດ້ A ຕອນສຸດທ້າຍ. ອັນນັ້ນບໍ່ ຂ້ອຍວ່າຂ້ອຍໄດ້ເປັນທີມກັບຄົນເກັ່ງ. ແມ່ນ. ຂ້ອຍໄດ້ A ນຳເຂົາ ແຕ່ຂ້ອຍບໍ່ໄດ້ຂຽນຈັກໂຕເລີຍ. ແຕ່ພວກວຽກ volunteer ນີ້ກໍຖືວ່າເຂົ້າເນາະ. ສະນັ້ນ HR ຈະເບິ່ງວ່າສິ່ງທີ່ເຂົາເຈົ້າເຮັດຜ່ານມາເນາະ ວ່າເຂົາເຈົ້າເຄີຍເຮັດວຽກ ເຄີຍອາດຈະມີໄປອາສາສະໝັກນຳອົງກອນ ຫຼືວ່າພວກ NGO ພວກ ເຂົາເອີ້ນຫຍັງເກາະ ການຊ່ວຍເຫຼືອຫຍັງຕ່າງໆ ພວກນີ້ກໍເຫັນວ່າເຂົາເຈົ້າມີປະສົບການໃນການເຮັດວຽກ ໃນການລົງສະໜາມຕົວຈິງເນາະ. ຖືວ່າ HR ນີ້ຈະເບິ່ງຢູ່ໃນ CV ຄວນຈະລະບຸໃນ CV ບໍ່? ຖ້າຜູ້ສະໝັກຂຽນໃຫ້ຜູ້ສະໝັກ ຖ້າເຂົາເຈົ້າມີປະສົບການແນວນີ້ ເຂົາຄວນໃສ່. ແຕ່ຫຼາຍຄົນເຫັນ ອັນນີ້ເຄີຍເຫັນເນາະ ເຂົາບໍ່ຢາກໃສ່ ອາດຈະມີຄວາມກັງວົນບໍ່ວ່າ ໃສ່ໄປແລ້ວບໍລິສັດອາດຈະບໍ່ມັກຄົນເຮັດ volunteer ບໍ່ ອີ່ຫຍັງຕ່າງໆພວກນີ້ ມັນມີມຸມມອງແບບໃດ? ເຮົາເຄີຍມີລຸ້ນ ກັບໄປລຸ້ນເຮົາອີກເທື່ອໜຶ່ງ. ລຸ້ນເຮົາເນາະ. ລຸ້ນເຮົາອີກເທື່ອ ລຸ້ນໃດເນາະ ລຸ້ນເຮົາ. ເຮົາຊິບໍ່ບອກດອກ. ໂອເຄ ບໍ່ບອກເນາະ. ໜ້າຕາຍັງໜຸ່ມຢູ່ ຍັງເຈນ Z ເຈນ Y ຢູ່ເນາະ. ລູກປະ? ເຮົາ ໂອເຄ ເຮົາ ໂອເຄ ໄດ້ ໄດ້. ກັບໄປຄືນອີກເທື່ອໜຶ່ງ ເພາະຕອນແຕ່ກີ້ແມ່ນໃນວົງການເຮັດວຽກແທ້ໆ ເຂົາເຈົ້າແບ່ງແມ່ນບໍ່? ແບ່ງ ແບ່ງອີ່ຫຼີ ແບ່ງສຳລັບພວກທີ່ວ່າເຮັດວຽກ private ແລະ ພວກທີ່ວ່າເຮັດວຽກເປັນ volunteer ມີຈຸດເປົ້າໝາຍຕ່າງກັນ. ເພາະສະນັ້ນຜູ້ໃດເຮັດ ແລ້ວລຸ້ນເຮົາ ລຸ້ນພໍ່ເຮົາ ລຸ້ນເຮົາເອງ ກໍຈະບໍ່ມັກປ່ຽນວຽກຫຼາຍ. ມັນເວົ້າເຖິງເລື່ອງພວກ ເວົ້າສ່ຳນີ້ກໍຮູ້ແລ້ວເນາະ ວ່າມັນເຈນໃດອີ່ຫຼີ ທີ່ເວົ້າກັນຢູ່ ກໍເລີຍບໍ່ຢາກຂຽນໃສ່ໄວ້. ແລ້ວກໍຈະບໍ່ມີການເຮັດ ແລະ ເຫດຜົນທີ່ບໍ່ຂຽນກໍຄືແມ່ນເຂົາເຈົ້າຮູ້ຢູ່ແລ້ວ ເຂົາເຈົ້າບໍ່ສະໝັກ ໃນກໍລະນີເຊິ່ງບອກວ່າເຂົາເຈົ້າບໍ່ອອກຈາກ industry ຫຼືວ່າບໍ່ອອກຈາກ realm ທີ່ວ່າເຂົາເຈົ້າເຮັດຢູ່ໃນປັດຈຸບັນນີ້. ແຕ່ທຸກມື້ນີ້ປະສົບການຄົນເຮັດວຽກຢູ່ທຸກມື້ນີ້ຄ່ອນຂ້າງທີ່ຈະຫຼາກຫຼາຍ ເຮັດເອງກໍມີ ຖືວ່າເປັນການ run ທຸລະກິດນ້ອຍໆຂອງເຮົາ ກໍຖືວ່າເປັນ experience ຄືກັນ. ແຕ່ກໍຕ້ອງໄດ້ລະບຸຄືກັນວ່າ ແຕ່ໃນມຸມມອງຂອງ HR ຄືຕ້ອງໄດ້ໄປເບິ່ງຄືນວ່າ ສິ່ງທີ່ເຮົາຕ້ອງການຢູ່ປັດຈຸບັນກັບສິ່ງທີ່ເຂົາເຈົ້າເຮັດມາ ມັນ match ກັນບໍ່. ຄືໃນປະສົບການຕົວຈິງກໍຄືຄົນທີ່ວ່າເຮັດຂາຍເຄື່ອງອອນລາຍ ຂາຍເຄື່ອງຕົວເອງ live ຢູ່ຕະຫຼອດເວລາ ເຂົາເຈົ້າກໍສາມາດບອກໄດ້ວ່າຂ້ອຍມີປະສົບການໃນການຂາຍ. ແຕ່ຖ້າສົມມຸດວ່າເຈົ້າໄປສະໝັກວຽກກັບ commercial sales ຫຼືວ່າເປັນ sales ເຊິ່ງບອກວ່າຕ້ອງເຈີ customer front facing skill ມັນຕ່າງກັນ. ແມ່ນ. ການເຊິ່ງວ່າເຮົາລົມກັບລູກຄ້າ ກັບລົມກັບກ້ອງ ກັບລົມກັບກ້ອງ ກ້ອງຢູ່ໃສ? ກ້ອງນີ້ເນາະ ລົມກັບກ້ອງ ກັບລົມກັບຄົນ. ແມ່ນ. ມັນຈະຄົນລະ feeling ຄົນລະ skill. ແມ່ນລະ. ຄັນສົມມຸດວ່າລົມກັບກ້ອງນີ້ ລູກຄ້າຂາຍ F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  ຕິງ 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 ເລີຍ. ເຮົາຊິໄປບອກລູກຄ້າ F ແດ່ ລົດນີ້ F ແດ່ F ແດ່ ມັນກໍບໍ່ໄດ້ແມ່ນບໍ່ລະ? ເຈົ້າຕ້ອງ F ໄດ້ເລີຍ. ຢູ່ຕໍ່ໜ້າກັນ ລູກຄ້າ F ດຽວນີ້ເລີຍ. ແມ່ນ F ດຽວນີ້ເລີຍ. ເຂົາໂອນເລີຍກໍໄດ້ F ໄດ້ເລີຍຊິ ໂອນກ່ອນເດີ ໂອນກ່ອນ ແລ້ວເຮົາຈະຄ່ອຍຊິເອົາລົດໄປສົ່ງໃຫ້. ມັນກໍຕ່າງກັນ. ສະແດງວ່າ experience ມັນໝາຍເຖິງ skill set ທີ່ເຈົ້າ acquire ຫຼືວ່າໄດ້ຮັບໃນເວລາເຈົ້າເປັນອອກ ເຈົ້າເຮັດ volunteer ກໍຕາມ ຫຼືວ່າ experience ທີ່ເຈົ້າມີ. ແຕ່ວ່າດ້ວຍ experience ມັນກໍຈະມີຂັ້ນຕໍ່ໄປ ເຈົ້າສາມາດ translate experience ຕົວນັ້ນໄປໃສ່ກັບຕົວອື່ນໄດ້ບໍ່? ຫຼືວ່າສາມາດນຳໃຊ້ ຫຼືວ່າ transition ໄປໃສ່ຕົວອື່ນໄດ້ບໍ່? ຄືບອກເມື່ອກີ້ນີ້ວ່າ ໂອເຄ skill ຂອງການຂາຍ ຂາຍໂດຍຕົງ ກັບຂາຍ ເຊິ່ງວ່າຕ້ອງໄດ້ມີການເຈລະຈາແບບນີ້ ມັນຄ່ອນຂ້າງທີ່ຈະຍາກໄປໜ້ອຍໜຶ່ງ. ຖ້າສົມມຸດເຮົາສາມາດ translate ຕົວນັ້ນໄດ້ ເຮົາກໍສາມາດ ເຮົາຖືວ່າເປັນ experience ທີ່ວ່າມີຄຸນຄ່າຕໍ່ເຮົາຢູ່ແລ້ວ. ສະແດງວ່າເຮົາເອີ້ນວ່າ skill matching ເນາະ ກໍຄືແມ່ນຢູ່ທັກສະເຈົ້າແມ່ນທັກສະການຂາຍ ແຕ່ທັກສະເຈົ້າຫັ້ນຂາຍໃຫ້ໃຜ? ຂາຍກັບ industry ຕົວໃດ ແລ້ວກໍຂາຍໃນຮູບແບບໃດ? ຕົວຢ່າງວ່າຂາຍເຄື່ອງເນາະ ສິນຄ້າອຸປະໂພກບໍລິໂພກຄືກັນ. ຖ້າເຈົ້າຂາຍອອນລາຍ ກໍຄືເຈົ້າຂາຍຜູ້ດຽວ ເຈົ້າເວົ້າຜູ້ດຽວ ເຈົ້າສົ່ງຜູ້ດຽວ. ແຕ່ຖ້າເຈົ້າຂາຍແບບນັ່ງຢູ່ຮ້ານ ລູກຄ້າຍ່າງມາ ເຈົ້າເວົ້າ ເຈົ້າລົມ ເຈົ້າເອີ້ນເຈລະຈາ ມັນກໍອີກເປັນແບບໜຶ່ງ. ກັບເຈົ້າໄປ door to door ເນາະ ໄປເຄາະປະຕູແຕ່ລະບ້ານ ແຕ່ລະບໍລິສັດ ຂີ່ລົດໄປ ໄປຫາ ໄປເຊວ ກໍເປັນອີກ skill ໜຶ່ງເນາະ. ເຊິ່ງຂຶ້ນກັບວ່າບຸລິມະສິດຂອງບໍລິສັດເນາະ ບໍລິສັດກໍຊິບອກ HR ວ່າ ແມ່ນຢູ່ລາວຂາຍ ແຕ່ລາວບໍ່ໄດ້ຂາຍໃນຮູບແບບທີ່ເຮົາເຮັດ ອາດຈະຕົກໄປ candidate ຜູ້ນີ້ອາດຈະຕົກໄປ ພວກນີ້ແມ່ນບໍ່? ຄືກໍລະນີຂອງ ອັນນີ້ເຄີຍເນາະ ເຮົາເຄີຍສະໝັກໄປໃນ industry ຕົວໜຶ່ງ ເຊິ່ງມັນເປັນ skill set ທີ່ຄືກັນ ແຕ່ວ່າມັນ cross ແບບ industry ເລີຍ. ເຮົາເອົາມາສາຍ ຕົວຢ່າງວ່າເຮົາສາຍ construction ແລ້ວເຮົາຂ້າມໄປ banking ຈັ່ງຊີ້ ເຮັດວຽກຄືກັນເລີຍ ແຕ່ວ່າ banking ວ່າເຈົ້າບໍ່ມີປະສົບການໂດຍກົງ. ແມ່ນຢູ່ເຈົ້າຢູ່ໃນ senior level ມີທຸກຢ່າງເປັນສິ່ງທີ່ເຂົາເຈົ້າຕ້ອງການ ແຕ່ວ່າເຈົ້າບໍ່ເຄີຍມີປະສົບການໃນສາຍຂ້ອຍ ຂ້ອຍກໍເລີຍບໍ່ຢາກໄດ້ເຈົ້າ. ອັນນີ້ແມ່ນອີກອັນໜຶ່ງ ເຊິ່ງຜູ້ສະໝັກເອງ ຫຼືວ່າຜູ້ທີ່ວ່າກຳລັງເຮັດວຽກເອງ ຕ້ອງໄດ້ເຂົ້າໃຈນຳ ໃນກໍລະນີເຊິ່ງວ່າເຮົາມີ skill set ແຕ່ເຮົາບໍ່ໄດ້ match ກັບ skill set ທີ່ທຸກຢ່າງບໍ່ແມ່ນອັນດຽວ. ເຮົາມີ basic ຄືວຽກຂອງ HR ເຮົາສາມາດ translate ໄດ້. ຖ້າສົມມຸດເຮັດຢູ່ໃນ industry ໜຶ່ງ ຄືບອກເມື່ອກີ້ນີ້ ບໍ່ສາມາດທີ່ຈະໄປ translate ໃສ່ອີກ industry ໜຶ່ງໄດ້ ເພາະ skill set ຂອງການລົມຄົນ ຫຼືວ່າການເຂົ້າໃຈ industry ນັ້ນ ມັນຕ່າງກັນ. ແມ່ນ. ມັນມາຈາກ experience ຕົວນັ້ນ. ແຕ່ເພີ່ມໃສ່ອີກອັນໜຶ່ງ ນອກຈາກທັກສະທີ່ HR ຄວນທີ່ຈະຕ້ອງເບິ່ງ ເພາະເຮົາສາມາດເບິ່ງຢູ່ໃນ CV ໄດ້ຢູ່ແລ້ວວ່າເຈົ້າເຮັດອີ່ຫຍັງມາແດ່ ເປັນພວກ hard skill ຂ້ອຍຮຽນຈົບອັນນັ້ນອັນນີ້ມາ soft skill ຂ້ອຍມີ communication ປະມານນີ້ມາ. ແຕ່ສິ່ງທີ່ສຳຄັນທີ່ HR ຫຼາຍໆຄົນຍັງບໍ່ໄດ້ເອົາເຂົ້າໄປໃນການຊອກຫາຄົນ ຫຼືວ່າໃນການເບິ່ງ candidate ກໍຄືເວົ້າເຖິງເລື່ອງ will ຂອງເຂົາເຈົ້າ. Will. ແມ່ນ ຫຼືວ່າຄວາມຕັ້ງໃຈ motivation ຂອງເຂົາເຈົ້າມີຫຼາຍສ່ຳໃດ. ເຮົາຮູ້ຢູ່ແລ້ວວ່າເຂົາເຈົ້າ motivate ແນ່ນອນເນາະ ເຂົາເຈົ້າສະໝັກມາວຽກ ເຮັດວຽກຢູ່ແລ້ວ ເຈົ້າຕ້ອງຢາກໄດ້ວຽກຕົວນີ້ ແຕ່ວ່າໄດ້ໄປແລ້ວ ເຈົ້າຊິໄປເຮັດຫຍັງກັບວຽກຕົວນັ້ນຕໍ່ໄປ? ເຈົ້າມີ skill ແຕ່ເຈົ້າບໍ່ມີ will ຂ້ອຍເອົາເຈົ້າມາ ຂ້ອຍກໍບໍ່ສາມາດທີ່ຈະໄດ້ຫຼາຍກວ່າທີ່ວ່າຂ້ອຍ expect ໄວ້ ສ່ຳກັບ low skill worker ຄົນໜຶ່ງ ເຊິ່ງເຈົ້າບໍ່ motivate ເຈົ້າບໍ່ຊ່ອຍຫຍັງຂ້ອຍອີກ. ເຈົ້າເກັ່ງຢູ່ ແຕ່ເຈົ້າບໍ່ມີ ເຂົາເອີ້ນຫຍັງ commitment ເນາະ. ຖ້າຂ້ອຍບອກເຈົ້າ ບອກວ່າເຈົ້າຕ້ອງໄປ A B ກັບ C ເຈົ້າກໍຊິຍັງໄປ A B ກັບ C ຢູ່ ໂດຍເຊິ່ງວ່າເຈົ້າບໍ່ຄິດວ່າເຮັດຈັ່ງໃດ ຂ້ອຍໂດດຈາກ A ໄປຫາ C ເລີຍໄດ້ບໍ່ ມີວິທີໃດແດ່? ອັນນີ້ມັນບໍ່ມີ will ທີ່ຈະຮຽນຮູ້ ບໍ່ມີ will ທີ່ຈະເຮັດຕໍ່ໄປ. ເຊິ່ງ HR ຫຼາຍໆຄົນທຸກມື້ນີ້ເບິ່ງ CV ແລ້ວ ໂອ້ skill ມີ ເອົາ. ແຕ່ຫຼັງຈາກນັ້ນຜ່ານມາປຶບ ຢູ່ໃນຊ່ວງ probation ກໍຈະເລີ່ມເຫັນແຫຼະ ໂອ້ ໝໍນີ້ບໍ່ເຂົ້າກັບທີມຊ້ຳ. ເກັ່ງຢູ່ ແຕ່ບໍ່ເຂົ້າກັບທີມ. ພວກນີ້ເຮົາເອີ້ນວ່າເປັນ soft skills ແມ່ນບໍ່? ເປັນ soft skill ອີກ. ແປວ່າ ໂອເຄ ເຈົ້າຈົບໂຮງຮຽນດຽວກັນ ທັກສະດຽວກັນ ວິຊາການດຽວກັນ ແລ້ວ HR ຊິເບິ່ງ soft skills ນີ້ ໃນເວລາ job application ເນາະ ສະໝັກວຽກ ເຮົາໄປເບິ່ງຕອນໃດ ຫຼືວ່າເຮົາຈຳເປັນຕ້ອງສ່ຽງເບິ່ງຕອນທີ່ເຂົາເຈົ້າມາເຮັດວຽກຕົວຈິງ? ມັນມີຄຳຖາມ. ອໍ ມີເຊັດຄຳຖາມ. ແມ່ນ ເຮົາສາມາດຖາມໄດ້ ຄືຖ້າສົມມຸດວ່າເຮົາສາມາດຖາມ skill ທັງສອງຄົນ ເຂົາເຈົ້າຈະຕອບຄືກັນ. ຖ້າສົມມຸດຮຽນ accounting ເນາະ ເພາະ accounting ມັນມີສູດທີ່ຈະຕ້ອງ ບໍ່ໄດ້ໝາຍຄວາມວ່າທຸກຢ່າງຈະເປັນແບບນັ້ນ ແຕ່ກໍຄືໝາຍຄວາມວ່າວິທີລົງ balance sheet ຊະ ຄັນສ່ວນເຮົາຮຽນອັນດຽວກັນ ເຮົາກໍຕ້ອງລົງ balance sheet ໄດ້ຄືກັນ. ແຕ່ຫຼັງຈາກທີ່ວ່າລົງ balance sheet ໄປແລ້ວ ເກີນ balance sheet ໄປ ເຊິ່ງເຮົາຈະຖາມວ່າຜູ້ນັ້ນເຂົາເຈົ້າຢາກເຮັດອີ່ຫຍັງແດ່ ຖ້າເຈີບັນຫາ ເຊິ່ງວ່າຄົບບໍ່ຄົບ ເຈົ້າລົງໄດ້ ເຮົາກໍລົງໄດ້ຄືກັນທັງສອງຄົນ. ແຕ່ຖ້າສົມມຸດເຈົ້າບໍ່ສາມາດທີ່ຈະເບິ່ງເຫັນໄດ້ວ່າຂໍ້ມູນມັນບໍ່ຄົບ ແລ້ວເຈົ້າລົງບໍ່ຖືກ ມັນກໍບໍ່ໄດ້ ເຈົ້າກໍໄປຕໍ່ບໍ່ໄດ້ ເຮົາກໍບໍ່ສາມາດທີ່ຈະນັ້ນໄດ້. ເຮົາກໍຕ້ອງເບິ່ງ ຖ້າສົມມຸດວ່າເປັນນັກຮຽນນ້ອງໆທີ່ຈົບໃໝ່ ຄຳຖາມທີ່ຈະມັກຖາມກໍຄື ສ່ວນຫຼາຍແລ້ວ aspiration ຂອງເຈົ້າແມ່ນຫຍັງ? ເຈົ້າເຫັນຕົວເອງຢູ່ໃສ? ຫຼັງຈາກນີ້ ເຈົ້າສະໝັກມາເປັນວຽກຕົວນີ້ ຄັນສົມມຸດຄືແບັງ ເຈົ້າເປັນ teller ອີກ 3 ປີ 5 ປີ ເຈົ້າເຫັນຕົວເອງຢູ່ໃສ? ພວກນີ້ຈະຢູ່ເປັນຊຸດຄຳຖາມທີ່ຖາມເລື່ອງ soft skills ເລີຍ ພວກຄ້າຍໆວ່າ ຫຼາຍໆຄົນເນາະ ອັນນີ້ຕາມເບິ່ງເນາະ ໂດຍສະເພາະເດັກລຸ້ນໃໝ່ ຈະບໍ່ຄ່ອຍເຫັນ soft skills ສຳຄັນ ແຕ່ວ່າໃນມຸມມອງຂອງ HR ນີ້ ຈະເຫັນວ່າໃນທັກສະທີ່ໃກ້ຄຽງກັນນີ້ ຕົວແປສຳຄັນຈະແມ່ນ soft skills. ຖືກ. ແມ່ນ. ແມ່ນລະ. ຄື leadership ເຈົ້າມີບໍ່ team work ເຈົ້າມີບໍ່ problem solving skill ມີບໍ່ ຫຼືວ່າອັນ ເຂົາຮຽກ adaptability ຫຍັງພວກນີ້ເນາະ ພວກທີ່ເປັນໃນສາຍ soft skills ຫຼືວ່າທັກສະເສີມຕ່າງໆ ທີ່ນອກຈາກວິຊາການທີ່ເຈົ້າມີ. ແມ່ນ ແມ່ນ ອັນນັ້ນເປັນ skill ທີ່ຫຼັກໆ ເຊິ່ງວ່າເຮົາສາມາດ acquire ໄດ້ ແຕ່ວ່າມັນ ສາມາດຮຽນຮູ້ໄດ້. ມັນຮຽນຮູ້ໄດ້ ແຕ່ມັນຂຶ້ນກັບວ່າເຈົ້າມີພື້ນຖານແລ້ວຫຼືຍັງ. ດ້ວຍມຸມມອງຂອງເຮົາເອງ ຖ້າສົມມຸດວ່າເປັນນ້ອງໆທີ່ຈົບໃໝ່ ອັນຫຼັກໆກໍຄື ໜຶ່ງ communication. Communication skill. ເຈົ້າສື່ສານແບບໃດເພື່ອໃຫ້ເຈົ້າໄດ້ໃນສິ່ງທີ່ ຂໍ້ມູນທີ່ເຈົ້າຢາກໄດ້ມາ ໂດຍສະເພາະແມ່ນການຖາມຄຳຖາມ. ເພາະຄົນສ່ວນຫຼາຍບໍ່ຖາມ. ຂ້ອຍຖ້າຟັງແລ້ວຂ້ອຍເຮັດຕາມຢ່າງດຽວ. ໂອເຄ ຜິດຈັ່ງໃດຂ້ອຍກໍເຮັດຕາມ ເພາະຂ້ອຍຮູ້ສຶກວ່າຂ້ອຍເປັນເດັກນ້ອຍ ບໍ່ຮູ້ຈັກຊິຖາມຫຍັງຊັ້ນນະ. ອັນທີສອງກໍຄື initiative. Initiative. ແມ່ນ ເຈົ້າມີການເລີ່ມຕົ້ນດ້ວຍຈາກຕົວເຈົ້າເອງບໍ່? ຄວາມຄິດລິເລີ່ມ. ເລີ່ມມີບໍ່ ແລ້ວເຈົ້າຈະລົງມືເຮັດບໍ່? ຫຼືວ່າຖືກຖ້າສັ່ງຢູ່ ຫັ້ນ ມີແຕ່ຄິດຊື່ໆ ບໍ່ລົງມືເອງເນາະ. ແລ້ວ ໂອ້ ອັນນີ້ກໍບໍ່ໄດ້ ອັນນັ້ນກໍບໍ່ດີ ອັນເອື້ອຍບອກເຮົາເຮັດມັນກໍບໍ່ຖືກ ແຕ່ເຮົາກໍເຮັດໄປ ຍ້ອນວ່າເຮົາເປັນນ້ອງໃໝ່ ເຮົາກໍບໍ່ກ້າເຮັດອີ່ຫຍັງເທື່ອ. ແລະ ອັນທີສາມກໍຄືແມ່ນເລື່ອງ attitude. Attitude. Attitude ສຳຄັນ ກໍຄືຖ້າສົມມຸດວ່າ attitude ກັບ accountability ໜ້າຈະໄປພ້ອມກັນ. ຂ້ອຍເອງຂ້ອຍຕ້ອງ own ວ່າຂ້ອຍມີຄວາມຮັບຜິດຊອບຕໍ່ທີມນີ້ຄືກັນ. ບໍ່ໄດ້ໝາຍຄວາມວ່າ ຂ້ອຍເຂົ້າມາເຮັດແລ້ວ ຂ້ອຍເຮັດຂອງຂ້ອຍແລ້ວເດ້ ເຮົາຊ້ຳເຮັດບໍ່ແລ້ວ ໄດ້ A ນຳກັນອີກລະຊ້ຳ ເຮັດໄດ້ແມ່ງ ຊິບໍ່ຈັກເນາະ. ຄືມີທັດສະນະຄະຕິທີ່ຖືກຕ້ອງກັບການເຮັດວຽກ ກໍຄືຮູ້ຈັກວ່າສ່ວນຂອງຕົວເອງແມ່ນຕົວໃດ ແລະ ມີສ່ວນໃດທີ່ເຮົາສາມາດຊ່ວຍທີມໄດ້ ເປັນການເອີ້ນວ່າຊ່ວຍເຫຼືອເຊິ່ງກັນແລະກັນພວກນີ້ເນາະ. ແມ່ນ. ມັນກໍເປັນທັກສະທີ່ສຳຄັນ ແຕ່ວ່າບໍ່ຈຳເປັນຕິ? ຖາມວ່າຈຳເປັນບໍ່? ລອງຄິດເບິ່ງ ລອງຄິດເບິ່ງດີໆ ຖ້າສົມມຸດບໍ່ມີພວກນີ້ ຖ້າບໍ່ມີພວກນີ້ແລ້ວ ເຮົາມີແຕ່ hard skill ລ້ວນໆ. ອໍ ກໍສ່ຳຫຸ່ນຍົນໂຕໜຶ່ງ. ມັນກາຍເປັນໂຣບອດ. ບໍ່ມີຄວາມຮູ້ສຶກ ບໍ່ຄິດຫຍັງ ບໍ່ເຮັດຫຍັງແມ່ນບໍ່? ແລ້ວຖ້າສົມມຸດເຮົາເປັນໂຣບອດແລ້ວ ຫຼືວ່າເປັນຄົນບໍ່ຄິດຫຍັງແລ້ວ ເຮົາຊິເຮັດແຕ່ວຽກຂອງເຮົາຊື່ໆ ເຮົາຊິສາມາດຂຶ້ນໄປເປັນຫົວໜ້າ ເປັນນາຍຄົນອື່ນ ຫຼືວ່າເຮົາຊິວ່າ ເຮົາຊິໄປເຮັດໃນສິ່ງທີ່ມັນດີກວ່າທີ່ເຮົາເຮັດຢູ່ທຸກມື້ນີ້ ມັນກໍເປັນໄປບໍ່ໄດ້ ເພາະເຮົາຂາດຕົວນັ້ນ. ນີ້ຄືສິ່ງທີ່ທາງອົງກອນ ທາງ HR ເບິ່ງວ່າ ເຈົ້າມີ hard skill ແລ້ວ ເຈົ້າສາມາດ develop ພັດທະນາ soft skill ຂອງຕົວເອງໄປໄດ້ບໍ່? ເຫດຜົນເປັນຫຍັງຈຶ່ງຄ່ອຍມີການສົ່ງໄປຫາ training ຢູ່ຕະຫຼອດເວລາ? ເຈົ້າຕ້ອງເປັນຈັ່ງຊັ້ນເດີ ເຈົ້າຕ້ອງຖືກແນະນຳໃຫ້ເປັນແບບນີ້ເດີ communicate ແບບນັ້ນ communicate ແບບນີ້. ແຕ່ກໍຈະມີເນາະ ຈຳພວກໜຶ່ງເຊິ່ງວ່າບໍ່ມັກ ຂ້ອຍຊິຢູ່ນີ້ ຂ້ອຍຊິເປັນ specialist ຂອງຂ້ອຍ ຈັ່ງຊີ້ນີ້ແຫຼະໄປ ເຮັດວຽກກໍຈະເຮັດແບບນີ້ ຂ້ອຍກໍຊິບໍ່ສົນຫຍັງກັບໃຜ. ອັນນັ້ນກໍຈະມີເນາະ ເຊິ່ງຄືພວກ coding ພວກຊີ້ ກໍ coding ເນາະ ໂຄດຢ່າງດຽວຊີ້. ພວກ back house service ຢູ່ທາງຫຼັງບ້ານພຸ້ນ. ແຕ່ກໍບໍ່ໄດ້ເວົ້າໃຫ້ເຂົາເຈົ້າເນາະ ດຽວຖືກ ກໍແລ້ວແຕ່ຄົນ ບໍ່ແມ່ນເບິດທຸກຄົນ ແລ້ວແຕ່ບຸກຄົນເນາະ. ແມ່ນ. ມີ critical question ຕົວໜຶ່ງເນາະ ອາດຈະເປັນຄຳຖາມທີ່ຫຼາຍໆຄົນແຫຼະມັກຖາມ ຫຼືມັກຄິດສົງໄສເນາະ ລະຫວ່າງຕຳແໜ່ງດຽວກັນ ແຕ່ວ່າລະດັບການສຶກສາແຕກຕ່າງກັນເນາະ ແລ້ວຜູ້ສະໝັກນີ້ສະໝັກມາ ຂ້ອຍຈົບປະລິນຍາຕີ ຂ້ອຍຕ້ອງໄດ້ເງິນເດືອນເທົ່ານີ້ ຕາມຕະຫຼາດ ຕາມກົດໝາຍ ຫຼືຕາມຫຍັງກໍແລ້ວແຕ່ ແລ້ວຜູ້ນີ້ຈົບແຕ່ຊັ້ນສູງ ແຕ່ວ່າເປັນຫຍັງລາວໄດ້ເງິນເດືອນຫຼາຍກວ່າຂ້ອຍ ຫຼືວ່າລາວຫາກໍເຂົ້າມາໃໝ່ ລາວຄືໄດ້ເງິນເດືອນຫຼາຍກວ່າຂ້ອຍ ຂ້ອຍຢູ່ຕັ້ງດົນ ຂ້ອຍຄືບໍ່ໄດ້ສ່ຳລາວ. ພວກນີ້ເນາະ ພວກທີ່ເອີ້ນວ່າເປັນ ເອົາເງິນ ຫຼືວ່າເງິນເດືອນເປັນເກນວ່າ ຂ້ອຍເໜືອກວ່າ ຫຼືວ່າດ້ອຍກວ່າ ຫຍັງພວກນີ້. ເຈົ້າ. ອາດຈະເຈີເລື້ອຍ. ເຈີ ເຈີ ແມ່ນ ແລ້ວມັນກໍຈະມີຄຳຕອບທີ່ເຮົາຕອບໄດ້ ແລ້ວກໍມີຄຳຕອບທີ່ເຮົາຕອບບໍ່ໄດ້. ໂອ້ ເອົາຕົວຕອບໄດ້ຊະ. ຕອບບໍ່ໄດ້ແບບ ຕອບໄດ້ກັບຕອບບໍ່ໄດ້ແບບເປັນທາງການໄດ້ເນາະ. ແຕ່ກໍມັນກໍຈະກັບໄປເບິ່ງເນື້ອລວມຂອງເຮົາອີກເທື່ອໜຶ່ງວ່າ ຖ້າສົມມຸດວ່າເຮົາຊິເອົາແຕ່ hard skill ມາວັດອີກເທື່ອໜຶ່ງ ມັນກໍອົງປະກອບມັນບໍ່ຄົບ. ໃນກໍລະນີຕົວນີ້ ວຽກຂອງ HR ຢູ່ໃນດ້ານຂອງ compensation ກັບ benefit ມັນຈະບົ່ງບອກຢູ່ແລ້ວວ່າ ໃນອົງກອນທີ່ມີການຕັ້ງຂຶ້ນມາແທ້ໆ salary band ຂອງເຮົາຈະຢູ່ໃສ qualification ຂອງເຈົ້າຕ້ອງມີຫຍັງແດ່ ມັນກໍຈະລະບຸລະອຽດຢູ່ແລ້ວວ່າບໍ່ແມ່ນແຕ່ hard skill ບໍ່ແມ່ນແຕ່ degree ຢ່າງດຽວ ຕ້ອງມີ experience ແລະຕ້ອງມີ soft skill ໄປນຳ. ອັນນີ້ມັນກໍຈະບົ່ງບອກຢູ່ແລ້ວ ແລ້ວໂຕທີ່ຕອບບໍ່ໄດ້ ກໍຄືແມ່ນໂຕສ່ວນຫຼາຍ ກໍຄືເປັນຫຍັງຄົນໃໝ່ເຂົ້າມາແລ້ວເຈົ້າຈຶ່ງຄ່ອຍໄດ້ເງິນຫຼາຍກວ່າເຂົາເນາະ. ອັນນີ້ຖ້າສົມມຸດຊິກັບໄປ ຂໍເວົ້າເລີຍຊະເນາະ ຈັ່ງໃດກໍມາຮອດນີ້ລະ. ກັບໄປໂຕ example ເມື່ອກີ້ນີ້ເລີຍ ກໍຄືວ່າ ຖ້າເຈົ້າເຮັດວຽກຂອງເຈົ້າໄດ້ດີ ຂ້ອຍກໍບໍ່ຈຳເປັນຕ້ອງເອົາຜູ້ໃໝ່ເຂົ້າມາ. ໂອ້ ອັນນີ້ຕ້ອງເບິ່ງໄປຂຶ້ນກ່ອນຄືກັນເນາະ. ໃນກໍລະນີໂຕນີ້ ບໍ່ແມ່ນແຄ່ບອກວ່າ ເອົ້າ ຕຳແໜ່ງດຽວກັນເດ ເປັນຫຍັງເຂົາເຈົ້າອັນນັ້ນກວ່າ ແລ້ວເຂົາເຈົ້າຈຶ່ງຄ່ອຍເຂົ້າມາໃໝ່ ແລ້ວເຮົາຈຶ່ງຄ່ອຍໄດ້ໜ້ອຍກວ່າ. ສະແດງວ່າທີ່ຜ່ານມາມັນມີແລ້ວ ເຊິ່ງວ່າເຈົ້າບໍ່ພຽງພໍໃນສິ່ງທີ່ເຂົາເຈົ້າຕ້ອງການ. ເຈົ້າອາດຈະມີ hard skill ຫຼືວ່າ degree ແ ຕ່ເຈົ້າຈະຂາດຕົວ soft skill ທີ່ເຮົາເວົ້າໄປເມື່ອກີ້ນີ້ ແລ້ວມັນກໍຈະຕອບອີກວ່າມັນສຳຄັນຫຼືວ່າບໍ່ສຳຄັນ ແລະ ຈຳເປັນບໍ່. ສ່ວນ soft skill ກໍເວົ້າງ່າຍໆວ່າການພັດທະນາຕົວເອງເນາະ ມີ ເຂົາເຈົ້າເອີ້ນວ່າ lifelong learning ກໍຄືຮຽນຮູ້ໄປເລື້ອຍໆ ຮຽນຮູ້ຕະຫຼອດຊີວິດ ກໍບໍ່ແມ່ນວ່າຮຽນຮູ້ແຕ່ໜ້າວຽກເຈົ້າ ຫຼືວ່າຮຽນຮູ້ແຕ່ສິ່ງເດີມໆ ອາດຈະຮຽນຮູ້ສິ່ງໃໝ່ໆ ອັບເດດຂໍ້ມູນຂ່າວສານ ອັບເດດເຕັກໂນໂລຊີເນາະ ມີ AI ແລ້ວ ເຮົາຊິເຮັດແນວໃດ ຮຽນຮູ້ AI ເຂົ້າມາເສີມວຽກ ມີເຕັກໂນໂລຊີໃໝ່ໆ ມີຄວາມຮູ້ໃໝ່ໆ ທິດສະດີໃໝ່ໆ ຫຼື ວິທີການເຮັດວຽກແບບໃໝ່ໆ ເຄື່ອງມືໃໝ່ໆເຂົ້າມາເນາະ. ສ່ວນຫຼາຍຄົນບ້ານເຮົາ ວ່າຊັ້ນຊະ ບໍ່ຮູ້ວ່າບ້ານເຮົາຢູ່ໃສເນາະ ຄົນບ້ານເຮົານີ້ແຫຼະ ໃຫ້ແຖມແມັບໃສ່ບໍ່? ດຽວສົ່ງໂລເຄຊັນໃຫ້. ໂອເຄ. ຄົນບ້ານເຮົາຫຼາຍຄົນຍັງຄິດວ່າ ເຮັດສ່ຳນີ້ກໍໄດ້ ສ່ຳນີ້ກໍໄດ້ແຫຼະ ສ່ຳນີ້ຂ້ອຍກໍເຮັດວຽກ ສ່ຳນີ້ຂ້ອຍກໍພໍມີເງິນມີຄຳ ບໍ່ຈຳເປັນຕ້ອງໄປດີ້ນຮົນຊອກຮຽນຮູ້. ໃນທັດສະນະຄະຕິໂຕນີ້ນີ້ ມັນອາດຈະເປັນມຸມມອງທີ່ຄ່ອນຂ້າງວ່າຄັບແຄບເນາະ ບໍ່ພັດທະນາຕົວເອງ. ສະແດງວ່າໃນຄຳຕອບຂອງ B ກໍຄື ເຮົາຈະເຫັນວ່າຖ້າຄົນທີ່ພັດທະນາຕົວເອງເລື້ອຍໆ HR ກໍຈະເຫັນ ຫຼືວ່າ manager ກໍຈະເຫັນ ແລະ ໂອກາດທີ່ເຂົາເຈົ້າຈະໄດ້ຮັບຄວາມກ້າວໜ້າຈະສູງກວ່າຄົນທີ່ຢູ່ເດີມໆ ນັ່ງຢູ່ບ່ອນເກົ່າ ເຮັດວຽກອັນເກົ່າ ແລ້ວ ແລ້ວກໍເມືອ ແມ່ນເນາະ ເຂົ້າ 8 ອອກ 5 ເຂົ້າ 8 ອອກ 5 ໄປເລື້ອຍໆ. ແມ່ນ. ແຕ່ສິ່ງທີ່ຕ້ອງລະວັງຢູ່ໃນກໍລະນີຕົວນີ້ກໍຄືແມ່ນເຮົາ HR ເອງ ເຮົາຕ້ອງເບິ່ງອອກວ່າເຂົາເຈົ້າຕັ້ງເຮັດຕົວເອງ busy ບໍ່. ແຄ່ແບບວ່າ ຄັນສົມມຸດຂ້ອຍເຮັດຕົວເອງຂ້ອຍ busy ແລ້ວ HR ຊິເຫັນຂ້ອຍເດີ ຂ້ອຍຊິຢູ່ເດີ ກັບຊ້າ ແຕ່ກໍນັ່ງຫຼິ້ນເກມຢູ່ຊີ້ນະ ມັນກໍ ເຮົາກໍຕ້ອງໄດ້ເບິ່ງວ່າ ແຕ່ວ່າຖ້າ HR ທີ່ມີຄວາມສາມາດ ຫຼືວ່າສາມາດເບິ່ງໃນການພັດທະນາອົງກອນເອງແທ້ໆ ຕ້ອງໄດ້ເບິ່ງວ່າສິ່ງທີ່ຄົນຄົນນັ້ນເຮັດນອກເໜືອຈາກວຽກຂອງລາວເອງນັ້ນ ມັນມີ impact ຫຼາຍສ່ຳໃດ ເຮົາຈຶ່ງຄ່ອຍສົ່ງເສີມຜູ້ນັ້ນດີກວ່າຄົນທີ່ເຮັດຕົວເອງ busy. ສະນັ້ນ ພະຍາຍາມເປັນມິດກັບ HR ໄວ້ຫຼາຍໆເນາະ. HR ເປັນມິດນຳທຸກຄົນ. ອໍ ເຂົ້າໃຈເນາະ HR ຮັກທຸກຄົນ ແຕ່ວ່າບໍ່ທຸກຄົນທີ່ຮັກ HR ແມ່ນບໍ່? ແມ່ນ ແມ່ນເນາະ. ແມ່ນ ແມ່ນ ຕອນນີ້ຍັງຮູ້ສຶກຮ້ອນໆຢູ່ ຍັງຮູ້ສຶກຮ້ອນໆຢູ່ເນາະ. ແມ່ນ ຄືເກົ່າ ກໍຈະເປັນແບບນັ້ນ ເພາະສ່ວນຫຼາຍແລ້ວຄືເຂົາເຈົ້າເຂົ້າໃຈວ່າວຽກຄົນທີ່ HR ນີ້ເປັນພວກທີ່ເອົາມາເກັບກຳຂໍ້ມູນທັງຫຼາຍ ມາບັງຄັບໃຫ້ ວຽກແອດມິນ ວຽກແອດມິນ ແຕ່ບໍ່ໄດ້ເວົ້າໃຫ້ແອດມິນເນາະ ແອດມິນກໍບໍ່ຊ່ວຍ HR ດອກ ແຕ່ກໍບໍ່ໄດ້ເວົ້າໃຫ້ແອດມິນ ອາດຈະປະມານນັ້ນ. ແມ່ນໆ ກະເປັນມຸມມອງທີ່ເຮົາໜ້າຈະມີການທົບທວນເວົ້າກັນອີກໃນເອພິໂສດຕໍ່ໄປເນາະ ມັນຈະມີຫຼາຍເນາະ ທັງເວົ້າເລື່ອງເມື່ອກີ້ກໍຄື performance ຂອງພະນັກງານ ເວົ້າເລື່ອງໜ້າວຽກຂອງ HR ວ່າແຕ່ລະມື້ແຕ່ລະວັນ ພາສາສະໄໝໃໝ່ເຂົາເອີ້ນແຕ່ລະມື້ແຕ່ລະ day ໂອເຄ ໄດ້ ໄດ້ ເຮັດຫຍັງແດ່ HR ນີ້ເນາະ ຫຼືວ່າຊອກຈັບຜິດໝູ່ເນາະ ມີວ່າໃນໄຊໂກ້ຂອງການເຮັດວຽກຂອງ HR ຕັ້ງແຕ່ເລີ່ມຫາຄົນຈົນຮອດໄລ່ຄົນອອກ ຫຼືວ່າ ຫຍັງກໍສຳພາດອອກວຽກເນາະ ຕັ້ງແຕ່ຕົ້ນຈົນປາຍນີ້ ມັນມີຫຍັງແດ່ ມີແຕ່ເຮົາກໍຊິມາລົມກັນພວກນີ້ເນາະ. ເອພິໂສດໂຕນີ້ກໍເປັນການເລີ່ມຕົ້ນເນາະ ກໍຢາກຝາກໃຫ້ຜູ້ຟັງເນາະ ຈະເປັນຢູ່ໃນສາຍ HR ກໍດີ ສາຍ business ສາຍແອດມິນກໍດີເນາະ ຖ້າມີຄຳຖາມ ມີຄຳເຫັນ ຕ້ອງການຢາກຮູ້ຫຍັງກ່ຽວກັບວຽກ HR ຜູ້ທີ່ເປັນຄົນສຳຄັນຢູ່ຫຼັງບ້ານຂອງອອບຟິດ ຫຼາຍໆອອບຟິດເນາະ ມີປະເດັນຫຍັງທີ່ເປັນ hot issues ຫຼືວ່າ cold issue ກໍແລ້ວແຕ່ເນາະ ສົ່ງມາຫາພວກເຮົາເນາະ ອາຈານກັນຊາມ ອາຈານບີເນາະ ພວກເຮົາຈະພະຍາຍາມຊ່ວຍຕອບ ແລ້ວກະຈະເລົ່າເລື່ອງລາວດີໆ ເລື່ອງລາວມ່ວນໆ ຂອງວຽກ HR ເນາະ ທີ່ຢູ່ໃນອົງກອນຕ່າງໆ ມາສູ່ຟັງ ແລ້ວກະມາເປັນເກັດຄວາມຮູ້ ແລະ ອາດຈະໃຫ້ HR ຫຼາຍໆຄົນໄດ້ເປີດມຸມມອງ ຫຼືວ່າຜູ້ບໍລິຫານທຸລະກິດໄດ້ເຂົ້າໃຈ HR ຫຼາຍຂຶ້ນເນາະ ເພື່ອໃຫ້ຄົນທີ່ເຮັດວຽກ HR ເນາະ ມີຄວາມສະບາຍໃຈ ເຮັດວຽກໄດ້ດີ ເຮັດວຽກມີປະສິດທິພາບ ແລະ ໃຫ້ທາງທີມງານເອງກໍເຂົ້າໃຈວ່າ HR ເຮັດວຽກຫຍັງແທ້ໆ ໂດຍສະເພາະໃນບ້ານເຮົາ ໃນປະເທດລາວເນາະ ວຽກ HR ນີ້ຍັງພັດທະນາໜ້ອຍຢູ່ ຍັງບໍ່ຫຼາຍ ໂຮງຮຽນທີ່ເຮັດສະເພາະດ້ານກໍເກືອບວ່າບໍ່ມີເນາະ ເປັນ professional HR manager ແທ້ໆ ຫຼືວ່າ HR management ຫຼືວ່າ HR development support ທາງ ກໍຍັງບໍ່ເຫັນແຜ່ຫຼາຍເທື່ອເນາະ, ມັນອາດຈະເປັນອະນາຄົດ ແຕ່ວ່າເຮົາກໍຊິເປັນສ່ວນນ້ອຍໆໜຶ່ງໃນການຜັກດັນວຽກງານໂຕນີ້ໄປພ້ອມໆກັນເນາະ. ສະນັ້ນ ຄລິບນີ້ສອງຄົນເຮົາກໍຈະລາລົງພຽງເທົ່ານີ້ເນາະ. ໂອກາດໜ້າຢາກໄດ້ຫົວຂໍ້ຫຍັງ ຢາກຮູ້ຫົວຂໍ້ຫຍັງ ຄອມເມັນ ແລ້ວກໍສົ່ງຂໍ້ຄວາມກັນເຂົ້າມາໄດ້ເນາະ. ຂໍຂອບໃຈ. ໂອເຄ ພ້ອມແລ້ວເນາະ, ບາດນີ້ຊິເປີດໄມແລ້ວແທ້ບາດນີ້. ເອົາລະ.